ສະຫວັດດີຄັບ ພີ່ນ້ອງເບິດສູ່ຜູ້ສູ່ຄົນ. ສະຫວັດດີຄັບ ບ່າວຕົ້ນ. ກິນມື້ນີ້ເລີຍ. ໂອ້ ສະຫວັດດີຄັບ. ຖືວ່າມື້ນີ້ເຍີະມາກ ໆ. ກິນອັນນີ້. ສະຫວັດດີຄັບ. ສະຫວັດດີຄັບ ສະຫວັດດີຄັບຜົມ. ສະຫວັດດີ ສະຫວັດດີຄັບ ສະຫວັດດີ FC ບ່າວຍອດ. ໂອ້ ພີ່ນ້ອງ ມື້ນີ້ຖືວ່າເປັນມື້ດີເນາະ ແບບວ່າໄດ້ມາຫຼິ້ນ ຖືວ່າເປັນວັນລວມເພື່ອນເນາະ ບໍ່ແມ່ນວັນລວມຍາດເດ້ພີ່ນ້ອງເດ້ ວັນລວມເພື່ອນ ກໍຄືມີປ້າໆລຸງໆຂອງນ້ອງເມສາເນາະ ຫຼາຍຄົນຄື FC ເພິ່ນ ຫຼາຍຄົນທີ່ເພິ່ນຄອມເມັນເຂົ້າມາ ເພິ່ນບອກວ່າຢາກເຫັນໜ້າເນາະ ລູກບ່າວຕົ້ນ ລູກບ່າວຕົ້ນ ນ້ອງເມສາ ໂອ້ ຢາກເຈີຈັງເລີຍ ຢາກເຫັນໜ້າຈັງເລີຍ ເພິ່ນວ່າເນາະ. ດຽວມື້ນີ້ເນາະ ບ່າວຍອດກະຈະມານັ່ງຫຼິ້ນ ແລ້ວກະຈະໃຫ້ເບິ່ງໄປພ້ອມເນາະ ພີ່ນ້ອງເນາະ. ຖືວ່າກະເປັນມື້ດີວ່າຊັ້ນຊະ ທີ່ໄດ້ມາຄຸຍກັບເພື່ອນເນາະ ເຖິງເປັນພີ່ຊາຍທີ່ໜ້າຮັກ ແລ້ວກະເພິ່ນມີລູກສາວເດ້ພີ່ນ້ອງເດ້. ຕອນນີ້ເພິ່ນກຳລັງເຫີລູກຢູ່ ນີ້ໆ ພີ່ນ້ອງ ເນາະ ໃຜເຫັນໃຜກໍຢາກຖ່າຍແລ້ວ ລູກຜູ້ຍິງ ພີ່ນ້ອງ ພີ່ນ້ອງ ເພິ່ນກຳລັງເຫີລູກ ພີ່ນ້ອງ ໂອ້ ເປັນຕາແພງເດ້ພີ່ນ້ອງເດ້. ຄັນເວົ້າພາສາບ້ານບ່າວຍອດກະໂຄໂລຢູ່ ພີ່ນ້ອງ ໂຕໃຫຍ່. ໂອ້ ອັນນີ້ຈັກອັນນັ້ນແລ້ວນີ້ ຮະ ໄອ້ຈັກມື້ແລ້ວນີ້ ຈັກວັນແລ້ວ? ເກົ້າ 9 ວັນ 9 ວັນ ບໍ່ແມ່ນ 4 ກິໂລແລ້ວບໍ່ນີ້? 9 ວັນເນາະ 9 ວັນຍັງລູກ ນອນດົນແລ້ວບໍ່? ປາດ ພີ່ນ້ອງ ເປັນຕາແພງຂະໜາດນີ້ນ້ອງ. ເບິ່ງແດ່ພີ່ນ້ອງ ຄອດຢູ່ຊັ້ນ 18 ເພິ່ນວ່າຢູ່ ເພິ່ນຫຼັບ ເພິ່ນຫຼັບຢູ່ ຄອດຢູ່ຊັ້ນ 18 ວ່າຊັ້ນ ເພິ່ນຫຼັບຢູ່ຕອນນີ້ນະ ເພິ່ນຫຼັບຢູ່. ຢາກດູດແລ້ວເດ້ນະ. ຍັງນະລູກ ບໍ່ມີຫຼອກ ບໍ່ມີ. ເປັນໃດ ໄດ້ລູກນີ້ຖືວ່າເປັນໃດຄວາມຮູ້ສຶກ ໄດ້ອຸ້ມລູກໃນແຕ່ລະມື້ ແບບວ່າເຮັດງານເລີກງານມາ ບໍ່ເຮັດງານກໍຄືວ່າຢາກມາຫອມໄວ້ນະ. ຄິດຮອດລູກ ຢາກມາຫອມ. ຫຼັງຈາກເມື່ອກ່ອນນີ້ຄືບໍ່ໄດ້ກັບຫ້ອງເລີຍ ມີແຕ່ໄປຫາພຸ້ນ ມີຢາກໄປເລີຍ ມີຢາກໄປເລີຍ. ມີກິກມີກັກບໍ່ຊ່ວງນັ້ນເຂົາ ແບບວ່າບໍ່ຢາກໂທຫາເມຍເລີຍນະ. ບໍ່ແມ່ນໄດ້ມີກິກມີກັກຊ່ວງ ໄປກໍບໍ່ໄດ້ຢາກໂທຫາເມຍນັ້ນໄດ້ ໄປນະ ໄປແຕ່ກ່ອນບໍ່ຢາກໂທຫາເມຍ ແລ້ວຕອນນີ້ກໍຢາກໂທຫາລູກ. ຢາກເຫັນໜ້າລູກກໍໂທຫາ ກໍເບິ່ງລູກແດ່ເຮີ້ຍ ແນວນີ້ບໍ່? ແຕ່ກ່ອນກໍຄືວ່າຢ່າເມຍນີ້ກິນຫຍັງກໍຢ່າ. ແຕ່ຕອນນັ້ນລູກແບບວ່າເມຍຍັງທ້ອງຢູ່ນີ້ ແບບວ່າປາແຊລມອນເມຍຢາກກັນ ຫາມາໃຫ້ເມຍ ຫາມາໃຫ້ເມຍ ຍ້ອນວ່າລູກຢາກ ຍ້ອນວ່າລູກຢາກ. ບັດພໍລູກອອກບັດນີ້ກໍ ໂອ້ຍ ກິນຫຍັງກໍຢາກ ເວົ້າຊັ້ນ. ມື້ນີ້ເບິ່ງຮູບນະ ໜ້າໃຫຍ່ເດີເວີຍ. ເຂົາຕົກແຊະໆຢູ່. ນອນຄັກຂະໜາດ. ຖືວ່າບ່າວຍອດກໍໄດ້ພາ FC ທຸກຄົນມາເບິ່ງແລ້ວເດີພີ່ນ້ອງເດີ ໜ້າຕາເນາະ ຄືໃຫ້ພີ່ໆນ້ອງໆຄອມເມັນເຂົ້າມາເບິ່ງວ່າ ຄືບ່າວຕົ້ນບໍ່ ຫຼືວ່າຄືຄົນຂ້າງຫ້ອງ ພີ່ນ້ອງຄອມເມັນມາເບິ່ງ. ຄົນຂ້າງຫ້ອງໃຜອີກແລ້ວ? ບໍ່ ໃຫ້ທຸກຄົນຄອມເມັນມາເບິ່ງ. ມືວ່າງຢູ່ເພື່ອນ. ຄືຢູ່ບໍ່ພີ່ນ້ອງ? ໜ້າຄືກັນເລີຍ ບ່າວຍອດວ່າເນາະ ແບບວ່າກົມໆຄືກັນເລີຍກັບບ່າວຕົ້ນນະ. ຖ້າເປັນຜູ້ຊາຍນີ້ຄືຈະແບບວ່າຝາແຝດ ກໍຄືບ່າວຍອດກັບພໍ່ບ່າວຍອດນະ. ກໍເວົ້າວ່າມີອັນນັ້ນ ມີນ້ອງຊາຍເຈົ້າເນາະວ່າ ເຂົາເຈົ້າເວົ້າໄປນຳກັນ ຂ້ອຍເປັນໂຕໃຫຍ່ກວ່າອີ່ພໍ່ບາດນີ້. ອັນນີ້ຄືກັນແຫຼະນີ້ ຄັນຜູ້ຊາຍນີ້. ເພິ່ນມີລູກ ເພິ່ນມີລູກ. ເປັນໃດຄວາມຮູ້ສຶກຂອງສາວມົນ ສາວມົນ? ດີໃຈ ດີໃຈ. ເປັນໃດ? ດີໃຈ ດີໃຈ. ດີໃຈແລ້ວເນາະ. ຖ້າຫາກວ່າລູກຜູ້ນີ້ໃຫຍ່ນີ້ ມີໂອກາດຢາກໄດ້ເພີ່ມບໍ່? ໃຫ້ໃຫຍ່ຈັກ 7-8 ປີກ່ອນ ຍັງຄິດໃໝ່ຕົວ ນີ້. ແຕ່ທາງນ້ອງມົນໃຫ້ຢາກມີເພີ່ມຢູ່ເນາະ. ວ່າຕອນນີ້ຫັ້ນບໍ່ຢາກມີແລ້ວ. ບໍ່ ສົມມຸດວ່າໂອກາດໜ້າອາດຈະຢາກ ໂອກາດໜ້າຫັ້ນຢາກເບິ່ງກ່ອນ ເບິ່ງຈັກນ້ອງໃຫຍ່ຈັກ 8 ປີເບິ່ງກ່ອນ. ແລ້ວທາງໄອ້ຕົ້ນເດ? ຫຼືວ່າພໍແລ້ວເຖົ້າແລ້ວວ່າຊີ້? ລ້ຽງໃຫ້ບໍ່ເຄີຍມີຄົນໄດ້ ເພາະວ່າແມ່ເຂົາຍັງໜຸ່ມ. ບໍ່ ເພິ່ນນີ້ແຫຼະ ສົມມຸດ ບໍ່ ຄືບ່າວຕົ້ນເຫັນຢູ່ໃນປະເທດໄທກໍ ຄົນໄທຫຼາຍໆຄົນມີລູກຜູ້ດຽວນະ. ເພິ່ນບໍ່ຄ່ອຍມີລູກຫຼາຍເນາະ. ແມ່ນ ລ້ຽງລູກຄົນດຽວ ແຕ່ໃຫ້ມີຄຸນນະພາບຊີວິດທີ່ດີອະ. ໂອ້ ລ້ຽງລູກເປັນຄົນເກັ່ງອະ. ລ້ຽງໃຫ້ລູກເປັນຄົນທີ່ມີຄຸນນະພາບ. ບໍ່ຈຳເປັນຕ້ອງມີເຍີະ. ບໍ່ຈຳເປັນຕ້ອງມີເຍີະ ມີໜ້ອຍ ມີໜ້ອຍ ແຕ່ໃຫ້ມີຄຸນນະພາບ. ລ້ຽງໃຫ້ມີຄຸນນະພາບຈັ່ງຊີ້ ໃຫຍ່ ແມ່ນ ເປັນມີຄວາມຮູ້ຈັ່ງຊີ້ເນາະ. ສາມາດລ້ຽງຕົວເອງໄດ້. ແມ່ນ ແບບສາມາດລ້ຽງພໍ່ແມ່ໄດ້ ສາມາດລ້ຽງຕົວເອງໄດ້. ໂອ້ ສາມາດແບບວ່າຊ່ອຍເຫຼືອສັງຄົມໄດ້. ເອົາລະ ບ້ານເຮົາບັດຄືຄິດຕ່າງວ່າຊັ້ນ ບ້ານເຮົາບັດວ່າຄິດວ່າ ເອົາລູກ ເອົາລູກໄວ້ເຈັດແປດຄົນຈັ່ງຊີ້ ໃຫຍ່ມາໄປຫາເງິນມາລ້ຽງພໍ່ລ້ຽງແມ່. ເອົ້າ ຄືບໍ່ຄິດແນວນັ້ນຊັ້ນ? ກໍແມ່ນຢູ່ ລ້ຽງພໍ່ລ້ຽງແມ່ກໍແມ່ນຢູ່ ແຕ່ວ່າຄັນຄືຜູ້ດຽວກໍ ຖ້າເຂົາເຮັດງານດີ ມີເງິນເດືອນດີໆ ກໍເຂົາສາມາດລ້ຽງເຮົາໄດ້ນະ ຖ້າຜູ້ດຽວກໍໄດ້. ອັນນັ້ນ ເຂົາຮຽນສູງໆເນາະ. ຖ້າແບບວ່າມີຫຼາຍຄົນກໍ ບາງຄົນກໍໄປຫັ້ນໄປນີ້ ໄປຄົນລະທິດຄົນລະທາງ ບາງຄົນກໍ ເສເພ ຖິ້ມແມ່ໄວ້ຜູ້ດຽວກໍມີເດ້ ມີລູກແປດ ມັນຫວັງຕົງນັ້ນບໍ່ໄດ້ເນາະເພື່ອນ. ແມ່ນ ແບບວ່າ ແຕ່ຈິງຄູ່ມື້ນີ້ກໍບ້ານເຮົາກໍຍັງເຫັນແຫຼະ. ແລ້ວຄົນດຽວ ຄົນດຽວ ຄືວ່າ ໂອ້ຍ ໜຶ່ງໃນຫ້າ ມີລູກຫຼາຍໆຄົນ ຜູ້ໜຶ່ງຢູ່ລ້ຽງພໍ່ແມ່ນີ້ ມີລູກຫຼາຍໆຄົນເອົາໄວ້ລ້ຽງພໍ່ແມ່ຍາມເຖົ້າ ມັນບໍ່ສະເໝີໄປ. ບໍ່ສະເໝີໄປ. ຄືແບບ ຄືພໍ່ຕົ້ນແຫຼະ ມີລູກເກົ້າຄົນ ບໍ່ມີໃຜຢູ່ນຳພໍ່ອະ. ແບບນີ້ແຫຼະ ຫາໃຜກໍຫາແບບໃຜຫາມັນຈັ່ງຊີ້ນະ. ໃຜກໍຫາ ແຮ່ງມີຄອບຄົວແລ້ວ. ແມ່ນ ໃຜມັນແລ້ວປານນີ້ເນາະ. ແບບພໍ່ວ່າ ໂອ້ຍ ຄິດຮອດເດ້ ຄິດຮອດຕັ້ງແຕ່ລູກຍັງນ້ອຍ ແບບວ່າກິນເຂົ້າກໍນັ່ງພໍ່ແມ່ລູກ 10 ຄົນນະ ພາເຂົ້າພາໜຶ່ງຫາ 11 ຄົນນະ. ແຕ່ຕອນນີ້ຄືພໍ່ກິນເຂົ້າຜູ້ດຽວຈັ່ງຊີ້ນະ. ໂອ້ຍ ບໍ່ໄກນະ ເບິ່ງແມ່ລະ ລາວຕ້ອງມາຫາລູກນະນີ້. ຕ້ອງມາຫາລູກນະນີ້. ເປັນນັ້ນແຫຼະ. ເປັນໄອ້ຄວາມຮູ້ສຶກແບບວ່າໄປ ຢ້ານບໍ່ ໄປຕອນໄປຄອດນະ? ບໍ່ຢ້ານ ບໍ່ຢ້ານປານໃດ. ບໍ່ຢ້ານປານໃດ. ຕອນໄດ້ຍິນເຂົາເວົ້າ ໄດ້ຍິນແຕ່ເຂົາຢ້ານ ຕອນ ໄດ້ຍິນຄົນອື່ນນະ ໄດ້ຍິນຄົນອື່ນ ເວົ້າຫັ້ນຢ້ານ ແຕ່ວ່າພໍໄປເອງແລ້ວກະຄິດແບບວ່າບໍ່ຢ້ານ ເພາະວ່າຄົນອື່ນຜ່າຄອດເຂົາກໍຍັງຢູ່ໄດ້ຫັ້ນນະ. ເຮົາເປັນຫຍັງຊິເຮັດບໍ່ໄດ້. ຄິດແບບເບິ່ງເຂົາເປັນຕົວຢ່າງ. ເຂົາໝັ້ນໃຈໃນ ແມ່ນ ວ່າພະຍາບານຢູ່ໃນປະເທດໄທ. ແມ່ນ ໝັ້ນໃຈ ພະຍາບານ ເພາະພະຍາບານກໍມາປອບໃຈຕະຫຼອດ ແບບວ່າ ບໍ່ຕ້ອງກົວນະ. ຄືເພິ່ນແບບວ່າໃຫ້ຄວາມຄິດເຫັນດີມາກໆເລີຍນະ. ແມ່ນບໍ່? ດີ ເພິ່ນດີ ເພິ່ນ ຄືແລກໆນີ້ຄືເຮົາຄົນບ້ານນອກວ່າຊັ້ນຊະເນາະ ແບບວ່າ ຄືຄອບຄົວ ຫຼືວ່າພີ່ນ້ອງເຮົາກໍແບບ ຄືພໍ່ຕົ້ນຍັງກົດລິບຍັງບໍ່ເປັນນະ ກົດລິບຂຶ້ນໄປນະ. ນອກຈາກບໍ່ນອກ ຂຶ້ນໄປຮອດຊັ້ນ 10 ແລ້ວພັດມາກົດ ບໍ່ກົດ ມັນກົດບໍ່ໄດ້ ປຸ່ມລິບນະ. ບັດຄົນລົງແລ້ວພັດມັນເອົາພໍ່ຕົ້ນລົງມາຊັ້ນໜຶ່ງຄືເກົ່າບາດນີ້ ພໍ່ຕົ້ນຈະຂຶ້ນຊັ້ນ 18 ນະ. ເອົາແລ້ວວ່າ ກົດໄປອີກ. ໂອ້ໂຫ ວ່າເປັນຄັ້ງແລກເນາະ. ແລ້ວເຮັດແນວໃດຈຶ່ງເປັນ ເພິ່ນສອນໝົດເລີຍນີ້ນະ. ເອົາຕົວກົດຂຶ້ນກົດລົງຢູ່ຫັ້ນແລ້ວ. ບໍ່ ເອົາ ມັກອັນນີ້ຕອນມັນເອົາລົງມາຊັ້ນໜຶ່ງຄືເກົ່າ. ບໍ່ແຈັບກໍ ບໍ່ແຈັບກໍໄປບໍ່ ບໍ່ແຈັບ? ໄປ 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 ຄືບໍ່ແຈັບຫັ້ນ ໄປຫັ້ນຄືບໍ່ຮູ້ວ່າເພື່ອນຢູ່ຊັ້ນໃດ ຍ້ອນໂຮງບານໃຫຍ່ຫັ້ນ. ໄປໂຮງບານໃຫຍ່ ເຮົາບໍ່ຮູ້ວ່າເພື່ອນຢູ່ຫ້ອງໃດນະ. ພໍຂຶ້ນໄປຮອດແລ້ວມັນແບບວ່າປະຕູມັນປິດໝົດເລີຍເນາະນະ. ມັນຊິເປີດໂລ່ງບ້ານເຮົາເນາະນະ. ປະຕູມັນເປັນລະບຽບຮຽບຮ້ອຍ ແບບມິດຊິດທຸກຢ່າງ. ເຂົາເຈົ້າຄືບໍ່ເອົາອີ່ແມ່ຫັ້ນໄວ້ຫັ້ນເລີຍ? ລາວບໍ່ໄດ້ໄປເທື່ອ ແມ່ເຖົ້າບໍ່ເຄີຍໄປເທື່ອ. ລາວຂຶ້ນລິບບໍ່ ລາວໄປໃສ? ໂຮງບານຫຍັງແຫຼະ? ໂຮງບານລາວໄປ ແມ່ເຖົ້າໄປບໍ່? ໂຮງບານ ເອີ ໄປເນາະ. ລາວໄປທຳໄມ? ຊົນລະປະທານ. ຊົນລະປະທານ. ລາວໄປທຳໄມ? ໄປລູກສາວເພິ່ນ. ແຕ່ຂ້ອຍກໍຂຶ້ນລົງມາເອົາລາວຫັ້ນແຫຼະ. ລົງມາຮັບມາຫຍັງຫັ້ນແຫຼະ ມາຮັບມາສົ່ງຫັ້ນແຫຼະ. ຢ້ານວ່າກໍຄືຕອນຄືເຈົ້າຂຶ້ນເນາະ ແມ່ນວ່າຂຶ້ນໄປແລ້ວລົງມາ. ເຈົ້າຂຶ້ນລິບບໍ່ແມ່? ລາວກໍເປັນຕາຢ້ານຢູ່ບໍ່ນະ? ຊິໄດ້ນີ້ ຊິໄດ້ນີ້ ເຮົາໄປນຳເນາະ ຊິປ່ອຍໃຫ້ເຈົ້າໄວ້ຫັ້ນກ່ອນ ແລ້ວກໍຊິຂຶ້ນໄປຢືນຖ້າ. ຊິເຮັດຫຍອກລາວນະ ຕິ? ເຮັດກັບບໍ່ຍອດນະ. ໄປມາໄທຍັງບໍ່ທັນໄດ້ຂຶ້ນລິບຈັກເທື່ອເລີຍ. ຄືແມ່ເຖົ້າບ່າວຕົ້ນເພິ່ນຂຶ້ນລິບຄັ້ງແລກເນາະ ເພິ່ນວ່າຂຶ້ນລິບຄັ້ງແລກ. ແມ່ເຖົ້ານີ້ແບບວ່າຄັ້ງແລກ ຄັ້ງແລກໃນປະເທດໄທນີ້ ຫຼາຍຄັ້ງແລກນະ. ກິນນົມເປັນກ່ອງນີ້ຄັ້ງແລກນະ. ແມ່ເຖົ້າບ່າວຕົ້ນນະ. ແລ້ວກໍກິນນ້ຳເຕົ້າຫູ້ຄັ້ງແລກຢູ່ນະ ຢູ່ໃນປະເທດໄທ. ເຂົ້າເຊເວັ່ນກໍຄັ້ງແລກ. ເຂົ້າຕາກແອກໍຄັ້ງແລກ. ແມ່ນ. ວ້າ ເອົ້າ ບ້ານເຮົາມັນບໍ່ມີ. ລູກກິນນົມນີ້ບໍ່ ຄືວ່ານົມແມ່? ນົມແມ່ນັ້ນນະ. ນົມແມ່ ເວລາກິນແລ້ວມັນຢົດ ມັນຢົດ. ໂອ້ ກອງໄວ້. ສະແດງວ່າຄືຕ້ອງປ້ຳມາໃສ່ນີ້ອີກ? ບໍ່ໄດ້ປ້ຳ ອັນນີ້ເວລາລູກກິນເບື້ອງໜຶ່ງ ເບື້ອງໜຶ່ງມັນຢົດ ຢົດ ປອບໆໆ ລອງໄວ້ ລອງໄວ້ ລອງໄວ້ເລີຍ. ໂອ້ ແມ່ນ ຄວາມສົມບູນເດ້ ແມ່ສົມບູນດີນະ ນ້ຳນົມຫຼາຍ. ກໍເອີ້ນຫຍັງ ການບຳລຸງຕ່າງໆນີ້ ແມ່ນ ສຳຄັນ. ຢູ່ບ້ານເຮົານີ້ແຫ້ງນະ ແມ່ໄດ້ຮັບສານອາຫານເຕັມທີ່. ອ້າຍ ນ້ອງເມສາ ມື້ນີ້ບ່າວຍອດພາມາເບິ່ງເດີພີ່ນ້ອງເດີ. ພາບນີ້ຈະຖືກ ພາມາ ພາບທີ່ອອກມື້ນີ້ນະ ລູກຈະເຫັນຕອນໃຫຍ່ເລີຍວ່າ ພາກັນເຮັດຫຍັງ ພວກນ້າບ່າວນ້າສາວ ພວກພໍ່ພວກແມ່ ພາກັນເຮັດຫຍັງ ຕັ້ງແຕ່ເຂົາຍັງນ້ອຍເນາະ ຕັ້ງແຕ່ວ່າແລກເກີດຈັ່ງຊີ້ນະ. ມື້ນີ້ບ່າວຍອດພາມາເຫັນ ເພາະວ່າທັນສະໄໝຂຶ້ນໄປໜ້ອຍແຮງ ໂອ້ ໃຫຍ່ຂຶ້ນໄປນີ້ແຮງຊິແບບວ່າທັນສະໄໝກວ່ານີ້. ປະກາດໄວ້ນະ. ຖ້າຄລິບນີ້ໃຜແຕກແສນນີ້ 1,000 ເດ້ເສຍ. ເອີຍ ຂໍໃຫ້ມັນແຕກແດ່ ຂ້ອຍຢາກຂໍໃຫ້ມັນແຕກຢູ່ຄັນແນວນີ້. ບໍ່ແຕກແສນ ກໍໂຊກໆໝານໆເດີ. ວ້າວ ພີ່ນ້ອງ ກໍປະມານນີ້ພີ່ນ້ອງ ຄລິບອັນນີ້ກໍປະມານສັ້ນໆເນາະ 8-9 ນາທີ ຖືວ່າສຳລັບມື້ນີ້ບ່າວຍອດກໍໄດ້ພາທຸກຄົນເນາະມາເບິ່ງເນາະ ນ້ອງເມສາວ່າຄືບ່າວຕົ້ນບໍ່ ວ່າແຂງແຮງບໍ່ເນາະ. ຫຼາຍຄົນ FC ກໍຢາກເບິ່ງເນາະ ຖືວ່າມື້ນີ້ບ່າວຍອດກໍໄດ້ມາອັບເດດເນາະ ສະຖານະການລ່າສຸດຂອງທາງບ່າວຕົ້ນກັບນ້ອງມົນ ແລະກໍນ້ອງເມສາເນາະ ພີ່ນ້ອງເນາະ. ຖືວ່າມື້ນີ້ຢູ່ຫຼາຍຄົນມາກໆເລີຍເນາະ ພີ່ນ້ອງເນາະ. ສຳລັບຄລິບນີ້ ມື້ນີ້ບ່າວຍອດຊິຂໍລາພີ່ລານ້ອງໄປກ່ອນ. ສະຫວັດດີຄັບ. ສະຫວັດດີຄັບ. ສະຫວັດດີຄັບ ສະຫວັດດີຄັບ. ບ່າວຫຼັ່ງກໍໄປຄືກັນແຫຼະພີ່ນ້ອງ. ສະຫວັດດີຄັບຜົມ. ສະຫວັດດີຄັບຜົມ.